ປັນຈັ່ງໃດ ຂ້ອຍໄດ້ຂ່າວວ່າ ລາວເອົາຜົວ ເອົາອີ່ຫຼີບໍ່? ເອົາຄັກແນ່ ເອົາແຕ່ດົນບໍ່? ເອົາໄດ້ເດືອນໜຶ່ງ ເອົາໄດ້ເດືອນໜຶ່ງແລ້ວ. ແລ້ວພໍ່ເຈົ້າບໍ່ໄດ້ວ່າແນວໃດບໍ່? ຮະ? ບໍ່ວ່າ. ເອົ້າ ຄືບໍ່ວ່າ ລູກຍັງນ້ອຍຢູ່? ບອກກໍບໍ່ຟັງ. ໂອ້ ຄັນເອື້ອຍບອກຍັງບໍ່ຟັງແຫຼະ. ເອື້ອຍເຈົ້າກໍຫ້າມຢູ່ເນາະ. ໂອ້ ເຈົ້າລະປົບລາວບາດນີ້ ລາວບອກ. ສະບາຍດີ ສະບາຍດີພີ່ນ້ອງ FC ເບິດສູ່ຄູ່ສູ່ຄົນເດີ. ເປີດພາບຂຶ້ນກໍໄດ້ພີ່ນ້ອງ. ມື້ນີ້ເຮົາຊິມາຕາມຕໍ່ເລື່ອງຂອງນ້ອງກະຕຸກ ນ້ອງສາວຂອງນາງສາວແຕເພິ່ນ ພີ່ນ້ອງເອີຍ ວ່າເປັນຈັ່ງໃດເລື່ອງລາວ. ທີ່ແນ່ໆເຮົາຍັງບໍ່ຮູ້ພີ່ນ້ອງເອີຍ ເພາະວ່າເຮົາໄດ້ເຫັນນ້ອງກະຕິກເພິ່ນ ເຮົາຊິມາຖາມຄວາມຈິງຈາກປາກເພິ່ນວ່າຊິເປັນຈັ່ງໃດພີ່ນ້ອງເອີຍ. ເພາະວ່າຈາກທີ່ເຮົາໄດ້ສຳພາດນ້ອງຕຸກເພິ່ນນະ ເພິ່ນຢາກເວົ້າເປັນຄ້າງໆຄາໆ. ສະບາຍດີນ້ອງນະ. ໂດຍ ສະບາຍດີ. ນ້ອງຕິກຜູ້ນີ້ເນາະ. ນ້ອງກະຕິກຫົວແດງ ຍ້ອມບໍ່ຜົມນະ? ຍ້ອມແຕ່ສົງການພຸ້ນບໍ່? ຍ້ອມແຕ່ຍາມຕັດອ້ອຍເດືອນນາພຸ້ນ. ກໍແຕ່ໄຟໄໝ້ປ່າອ້ອຍພຸ້ນເນາະ. ນ້ອງກະຕິກ ເນາະ ເຂົ້າເລື່ອງເລີຍເນາະ. ຜູ້ຢູ່ພຸ້ນນ້ອງກະຕຸກເນາະ. ນ້ອງກະຕຸກ ຜູ້ນີ້ນ້ອງກະຕິກ ຜູ້ນັ້ນ ໂອ້ ບໍ່ແມ່ນ ບໍ່ໄດ້ມານຳອີກ ນ້ອງເຈົ້ານັ້ນເນາະ. ເອົາເລື່ອງເລີຍໄດ້ບໍ່ ບອສເອີຍ? ມັນຊິຍືດຍາວ ເສຍເວລາເນາະ. ແມ່ນ. ອ້າວ ນ້ອງລະ ເຈົ້າພໍຊິຮູ້ເລື່ອງລາວຕ່າງໆນານານຳຢູ່ບໍ່? ເຈົ້າຜູ້ໄດ້ຢູ່ເຮືອນນຳນ້ອງຕຸກນະ ເລື່ອງທີ່ວ່າຜິດກັນນີ້ ເຈົ້າພໍຊິຮູ້ຢູ່ບໍ່? ຜິດກັນນຳພີ່ອ້າຍນະ. ແມ່ນ. ບໍ່ຮູ້ເລື່ອງຂອງເອື້ອຍແຕ. ບໍ່ຮູ້ເລື່ອງຂອງເອື້ອຍແຕເນາະ ແຕ່ເລື່ອງຂອງເອື້ອຍຕຸກນີ້ຮູ້ບໍ່? ໂອ້ ເປັນຈັ່ງໃດ ຂ້ອຍໄດ້ຂ່າວວ່າ ລາວເອົາຜົວ ເອົາອີ່ຫຼີບໍ່? ເອົາຄັກແນ່ ເອົາແຕ່ດົນບໍ່? ເອົາໄດ້ເດືອນໜຶ່ງ. ເອົາໄດ້ເດືອນໜຶ່ງແລ້ວ. ແລ້ວພໍ່ເຈົ້າບໍ່ໄດ້ວ່າແນວໃດບໍ່? ຮະ? ບໍ່ວ່າ. ເອົ້າ ຄືບໍ່ວ່າ ລູກຍັງນ້ອຍຢູ່? ບອກກໍບໍ່ຟັງ. ໂອ້ ຄັນເອື້ອຍບອກຍັງບໍ່ຟັງແຫຼະ. ເອື້ອຍເຈົ້າກໍຫ້າມຢູ່ເນາະ. ໂອ້ ເຈົ້າລະປົບລາວບາດນີ້ ລາວບອກບໍ່ຟັງບໍ່ ຫຼືວ່າໃດ? ຜົວເພິ່ນຕີ. ຜົວເພິ່ນຕີ. ຜົວເພິ່ນນະຕີລາວ ຕີເຈົ້າບໍ່? ອໍ ຜົວຂອງອັນນ້ອງຕິກຫັ້ນບໍ່? ນ້ອງຕຸກ ນ້ອງຕຸກຫັ້ນບໍ່? ໂອ້ ເອົ້າ ຄືຊິຕີເຈົ້າ? ບາງເທື່ອກໍຕີ ບາງເທື່ອກໍບໍ່ໄດ້ຕີ. ຜົວເພິ່ນຕິດໄກ່. ຜົວເພິ່ນນັ້ນຕິດໄກ່ແຮງ ເຈົ້າໄປຕີໄກ່ເພິ່ນ. ບັດນັ້ນຄືບໍ່ໄລ່ນີ້ ລາວເຄີຍຕີເຈົ້າຢູ່ບໍ່? ບໍ່ເຄີຍຕີ ລາວແພງຢູ່ຜູ້ນີ້ເນາະ. ໂອ້ ຊ່າງວ່າແທ້ ບໍ່ບອດບາດ. ແມ່ນອີ່ຫຼີເນາະນ້ອງລະ. ແລ້ວເພິ່ນນອນຢູ່ຕູບ ຫຼືຢູ່ເຮືອນ? ນອນຢູ່ຕູບ ກັບຜົວເພິ່ນນະ. ເພິ່ນນອນຄູ່ຄືນບໍ່ ຄູ່ມື້ນີ້ກໍໄດ້? ສະແດງວ່າເຮົາໂດນຕົວະເນາະ ບໍ່ວຽງ. ແມ່ນ. ຕຸກ ຕຸກໄກ ເພິ່ນຈະບໍ່ບອກຄົນນະ ເພິ່ນບໍ່ຢ້ານ ຢ້ານພໍ່ຍ່າບໍ່ຊ່ວຍເຫຼືອເພິ່ນ. ອໍ ແລ້ວກໍເອື້ອຍແຕມາຜິດກັນນຳພີ່ອ້າຍ ເອື້ອຍແຕເລີຍບອກ. ເອົາແລ້ວບາດນີ້ພີ່ນ້ອງເອີຍ ຊ່າງເປັນແທ້ເນາະ. ຄືສາວບຸນລາວມາມື້ວານນີ້ ນ້ອງໂທຫາເພິ່ນ ຜົວເພິ່ນຮັບ. ບໍ່ ແລ້ວເພິ່ນວ່າແນວໃດ? ເອົາ ລາວວ່າ ຕຸກເຕະລວມຂ້ອຍກໍໄດ້ນະ. ເຮົາກໍເລີຍເອົາໂທລະສັບໃຫ້ສາວບຸນ. ເພິ່ນກໍເລີຍເອົາໄປໃຫ້ລວມຕຸກ. ສະແດງວ່າ ນ້ອງຕຸກ ຫຼືນ້ອງຕຸກ ຫຼືນ້ອງຕິກ ນ້ອງຕຸກເນາະ. ອັນນີ້ນະ ມັນເປັນເລື່ອງທີ່ວ່າໜ້າຫ້າມ ໜ້າກີດກັ້ນແຮງໃດ໋ ບໍ່ບອດ ເພາະວ່າມັນເປັນອັນ ເດັກນ້ອຍແຮງບໍ່? ເດັກນ້ອຍໜຶ່ງກໍວ່າແມ່ນ ແລ້ວກໍເປັນລູກ ຄົນເຮືອນດຽວນະ ມາເອົາ ຊ່ຳເອົາເຮືອນດຽວກັນເອງນະ ນຳເອົານະ ເຄີຍມີຢູ່ບໍ່ບ້ານເຈົ້າ? ຫາຍາກໄດ໋ ບໍ່ມີ ເນາະ. ເອົ້າ ເອື້ອຍກໍເອົາກັບອ້າຍ ນ້ອງກໍເອົາກັບນ້ອງ ແບບນີ້ນະ. ຫາຍາກ ຫາຍາກ ແຕ່ວ່າກໍ ຕອນເພິ່ນຂຶ້ນມາຫຼິ້ນພີ້ກະ ຕຸກກະໄປຫຍອກເພິ່ນ. ຫຍອກວ່າໃດນ້ອງລະ? ດຶກດິນໃສ່ກັນ ແລ້ວກໍດຶກດິນໃສ່ຄື ແລ້ວກໍໄລ່ກັນ ທຳອິດນະ ແລ້ວກໍເອົາກັນເລີຍ ມ້ຽນກັນ ເຮັດໄປເນາະ. ໂອ້ຍ ບາດ ເມື່ອຍ ຕອນເພິ່ນຂຶ້ນມາຫຼິ້ນກໍເມື່ອຍ ເອື້ອຍແຕກໍເມື່ອຍຊິເວົ້າເລີຍ. ຄືນ້ອຍໆໜຶ່ງເນາະ ສ່ຳກັນກັບເຈົ້ານີ້ ໃຫຍ່ກວ່າເຈົ້າໜ້ອຍດຽວໜຶ່ງເນາະ. ຍື່ນເຈົ້າໜ້ອຍໜຶ່ງ. ຕຸກ 15 ປີ. ເຈົ້າຈັກປີຈັນ? 13. ລື່ນ 2 ປີ. ເມື່ອຍເດ້. ສ້າງເປັນເຈົ້າລະ ຊິຄືນຢູ່ພຸ້ນອີກຢູ່ບໍ່ເຈົ້າບາດນີ້? ເຈົ້າບໍ່ຄືນໄປຢູ່ພຸ້ນອີກແລ້ວ ປ່ອຍໃຫ້ເພິ່ນຢູ່ໂລດ. ຄັນ ເອື້ອຍເມືອ ຄັນເອື້ອຍເມືອກໍບໍ່ຄືນ. ເຈົ້າຊິຢູ່ນຳໃຜບາດ? ຢູ່ນຳພໍ່. ຢູ່ນຳພໍ່ແລ້ວ. ໂອ້ ຄັນເອື້ອຍເມືອກໍໃຫ້ເມືອແຕ່ເອື້ອຍນ້ອງມິກເດ້. ນ້ອງມິກໜ້າຊິຢູ່ພີ້ແຫຼະ ນ້ອງມິກຕິດພໍ່ເດ້. ໂອ້ ເພິ່ນຕິດຫຼິ້ນນຳໝູ່ຢູ່ບ້ານ ເພິ່ນບໍ່ໄດ້ໄປຫຼິ້ນ. ຊ່າງເປັນອີ່ຫຼີ ອຶ້ງແຮງເນາະ. ອຶ້ງແຮງ ອຶ້ງຂະໜາດເລີຍດຽວນີ້ ເພາະວ່າອຶ້ງຫຍັງມັນນ້ອຍຫັ້ນນະເນາະ. ຈຳພໍເຮົາຖາມແຕ່ລະຄຳ ອຶ້ງໆອະໆເນາະ. ເລື່ອງອັນທີ່ວ່າອັນນ້ອງແດງເອົາຜົວນີ້ກໍຢ່າຟ້າວຕີຄວາມໝາຍຮ້ອຍໄດ໋ຊະເນາະ. ທາງນ້ອງເພິ່ນມັນຕົວະເຮົາຫຼາຍອັນແລ້ວໄດ໋ນີ້. ບໍ່ ມັນຫາກຊິແມ່ນອີ່ຫຼີ ເພາະວ່າພວກນີ້ເວົ້າເດ້ ຜູ້ໃຫຍ່ກໍເວົ້ານຳເດ້ຕົນ. ນ້ອງອັນແຕ່ກໍເວົ້າເນາະ. ນ້ອງແຕ່ກໍເວົ້າ ນ້ອງໄດ້ກໍເວົ້າເດ້. ຫຍັງ ລົດໃຜມາບາດນີ້? ບໍ່ຈິດນີ້. ໂອ້ ສາວບຸນ ສາວບຸນ. ຊ່າງເປັນ ອຶ້ງໄປທາງສະຕູເນາະ. ບອກເພິ່ນນະ ຢ່າຟ້າວເອົາ ຍັງນ້ອຍຢູ່. ໂອ້ຍ ຢ່າສໍ້. ເພິ່ນເວົ້າຫັ້ນ ໄດ໋ ບໍ່ໄດ້ສໍ້ຮອດດຽວນີ້. ເຈົ້າເລີຍບໍ່ໄດ້ສົນເລີຍ. ເພິ່ນກິນ ເພິ່ນຊື້ຂະໜົມຫ້າ ຫຼືວ່າປະມານ 10 ຖົງ ກໍໃຫ້ນ້ອງຖົງໜຶ່ງ. ເງິນຫົກຫ້າແສນ ເອົາໄປໃຫ້ຜົວ. ບໍ່ວ່າ ອຶ້ງບໍ່ເຈົ້າ? ອຶ້ງແຫຼະເນາະ. ອຶ້ງແລ້ວ ມັນນ້ອຍເກີນ. ນຶກວ່າ ຂ້ອຍວ່າຫາກໍເຫັນຄັ້ງແລກແຫຼະ ຄຳວ່າແມ່ນຄວາມຈິງເດ້. ເຫັນຫຍັງ? ເຫັນຄັ້ງແລກວ່ານ້ອຍ ແລ້ວກໍອັນ ເອົາຜົວແລ້ວບໍ່? ເອົາຊ່ຳເອົາຄົນເຮືອນດຽວກັນຫັ້ນນະ ບໍ່ວ່າ. ກໍທຳມະດາຢູ່ ບໍ່ຜິດດອກ ຄັນເອື້ອຍເອົາ ເອື້ອຍອ້າຍເອົານ້ອງແບບນີ້. ມັນກໍບໍ່ຜິດຫາ ມັນເກີນຫັ້ນນະເນາະ. ຊ່ຳຄົນຫຼິ້ນນຳກັນຢູ່ຕະຫຼອດຫັ້ນນະ. ຜົວເພິ່ນ 19 19 ຫຼືວ່າ 20 ປີ. ຜົວນະ? ເອົ້າ ບໍ່ໄລ່ຈັກປີ ບໍ່ໄລ່? 25. ເປັນແບບຜົວນີ້ຊິໃຫຍ່ເດີນ. ແມ່ນ. ຫຼືວ່າປະມານ 21 22 ນີ້ແຫຼະ. ຊຸມເຈົ້ານະບໍ່ໄດ້ເຂົ້າໂຮງຮຽນເລີຍບໍ່ ຊຸມເຈົ້ານະ? ອາດຈະເປັນແບບຍ້ອນບໍ່ໄດ້ເຂົ້າໂຮງຮ່ຳຮຽນແດ່ເນາະ. ບໍ່ໄດ້ຮຽນຫຍັງເນາະ. ບໍ່ຈັກຫຍັງເລີຍ. ຄັນຕຸກຮຽນກໍຮຽນບໍ່ເປັນດອກ. ຮຽນເທົ່າໃດ ຮຽນວ່າດອກຮຽນເທົ່າໃດກໍໂຕນຮຽນນະ. ມີແຕ່ນ້ອງນີ້ແຫຼະບໍ່ໄດ້ໂຕນເລີຍ. ເຈົ້ານັ້ນບໍ່ໄດ້ມີຊື່ນຳເຂົາບໍ່ ດິນຢູ່ຫັ້ນ? ມີ ມີຄືກັນ. ແບ່ງກັນແລ້ວ. ແບ່ງຮຽບຮ້ອຍແລ້ວ ເປັນຊື່ໃຜຊື່ມັນ. ຂອງເຈົ້າຢູ່ທາງນັ້ນ ຍັງບໍ່ໄດ້ຈົດຊື່ ຫາກແຕ່ວ່າແບ່ງປັນກັນແລ້ວ. ເປັນພູດຂອງໃຜຂອງມັນເລີຍ. ມີຊື່ໃຜຊື່ໃຜແດ່ຢູ່ຫັ້ນ? ແຕ່ຄັນຍັງບໍ່ໄດ້ຈັກຊື່ ມີແຕ່ຊື່ເອື້ອຍແຕ່ ມີແຕ່ຊື່ເອື້ອຍແຕ່. ລົດສາວບຸນງາມແຮງເນາະ. ແລ້ວກໍ ໄປຕາມລົດເຮົາໄປຈັກເບິ່ງເດີ ອັນບໍ່ ບໍ່ຄຸຍຖ້າເລີຍບໍ່? ໂດຍ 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 ໂດຍ. ແລ້ວກະຍັງຄັນຂຽນຊື່ ມີແຕ່ຊື່ນ້ອງກະຊື່ຕຸກ ກະຊື່ເອື້ອຍແຕ່ ຊື່ພີ່ອ້າຍ. ແມ່ນບໍ່ນາງ? ໂອ້ ດິນນ້ອງຄູ່ມາສຳວ່າໂຕ ຕົ້ນກ້ວຍປູກນີ້ເດ້. ຫຼັງຫ້ອງນ້ຳ. ຊ່າງເປັນອີ່ຫຼີນີ້ເນາະ ນ້ອງກະຕຸກ. ແຕ່ວ່າທາງພໍ່ກໍບໍ່ໄດ້ພ້ອມເນາະ. ພໍ່ຄົນບໍ່ຢາກປາກ. ພໍ່ເຈົ້າລະບໍ່ຢາກປາກ ບໍ່ຢາກເວົ້າ. ເປັນຄົນໃຈເຢັນ. ແຕ່ວ່າທາງເອື້ອຍນີ້ລະ ເອື້ອຍແຕ່ນີ້ລະຮ້າຍບໍ່? ບໍ່ໄດ້ຮ້າຍ. ບໍ່ໄດ້ຮ້າຍແນວໃດ? ຄັນຮ້າຍຕຸກກໍຮ້າຍຢູ່ໃດກໍຖຽງອະ. ນ້ອງຕຸກຖຽງຄືນ. ສະແດງວ່ານ້ອງຕຸກນີ້ເປັນຄົນຫົວແຂງເນາະ. ແມ່ນ ບໍ່ວຽງ ແມ່ນ ບໍ່ຟັງຄວາມຜູ້ໃຫຍ່. ສ່ຳເພິ່ນມີໂທລະສັບ ເພິ່ນເມືອນີ້ເພິ່ນກໍເອົາໄປຫຼິ້ນ. ນ້ອງກະຕຸກນະບໍ່? ໂທລະສັບວາງນັ້ນເດ້ເວີຍ ວາງໃນເສື່ອ. ບັດນີ້ແຫຼະ ເວົ້າງ່າຍໆວ່າ ການທີ່ວ່າບອກບໍ່ຟັງເນາະ ພີ່ນ້ອງເນາະ ການທີ່ບອກບໍ່ຟັງ ແລ້ວເລີຍບໍ່ຈັກຄວາມເວົ້າ ເລີຍເຮັດໃຫ້ຜິດກັນກັບເອື້ອຍເນາະ. ສາເຫດທີ່ຜິດກັບນ້ອງແຕ ຕາມທີ່ວ່າ ຈັກ ເພິ່ນ ສາເຫດທີ່ຂາຍນ້ອງແຕຄູ່ອັນເນາະ. ຝາກວ່າຮູບວາງສົ່ງໃຫ້ພີ່ອ້າຍ ຈັກເພິ່ນແຄປມາແຕ່ໃສ. ເຈົ້າກໍບໍ່ເຂົ້າໃຈບໍ່? ແຕ່ນ້ອງແຊັດຖາມກັບເພິ່ນກໍບໍ່ຕອບ ບອກໃຫ້ເພິ່ນສົ່ງມາໃຫ້ເບິ່ງ. ອຶ້ງບໍ່ເຈົ້າ? ກໍເມື່ອຍຊິເວົ້ານຳເພິ່ນແຫຼະ. ນ້ອງກະຕຸກຫັ້ນໃດ ເລີຍປ່ອຍໃຫ້ເພິ່ນຢູ່ຜູ້ດຽວບາດນີ້ ຢູ່ຜູ້ເນາະ ຜູ້ອື່ນໜີເບິດ. ບອກວ່າມາແມ່ຕຸກ ບໍ່ນະ ມາກູໄປຫຼິ້ນໃສກໍໄປໄດ້ວ່າ. ຕາມໃຈເພິ່ນ ຕາມໃຈເພິ່ນ. ໂອ້ ໂຕຄືເອົາຜົວແຕ່ນ້ອຍແທ້ຕຸ. ຈັ່ງວ່າ ເຄີຍມີບໍ່ບ້ານເຈົ້ານ້ອຍແຮງຊ່ຳນີ້? ບໍ່ເຄີຍ ບໍ່ເຄີຍ ບໍ່ເຫັນເນາະ ເນາະ ຍັງບໍ່ເຫັນ ຍັງໄດ້ ຂ້ອຍກໍໄດ້. ໂອ້ ຊ່າງເປັນແທ້ເນາະ. ເວົ້າງ່າຍໆວ່າ ຄຳວ່າຄືເຮົາເຈົ້າຂ້ອຍ ເວົ້າງ່າຍໆວ່າຊ່ຳລ້ຽງນະ ຊ່ຳລ້ຽງເອົາເນາະ. ແມ່ນ ເອົາຂອງແນວອັນນ້ອງຂອງອັນບ່າວໄລຫັ້ນ ທີແລກນະ ຢູ່ຫັ້ນຕະຫຼອດ. ເວົ້າຂໍໂທດຂໍອະນຸຍາດນຳ FC ຂ້ອຍເຂົ້າໃຈວ່ານ້ອງຕຸກຕິກນະແອບປິງພີ່ອ້າຍພຸ້ນເດ້ເນາະ. ຈັ່ງບໍ່ຍອມເມືອ ຈັ່ງບໍ່ຍອມເມືອ ເພາະວ່າໄປຍາມໃດລະເພິ່ນເວົ້ານອນກັບໝູ່ເນາະ. ວ່າເພິ່ນໝູ່ເພິ່ນມາອີ່ຫຼີ ແລະແລ້ວເພິ່ນຢູ່ນຳຜົວເພິ່ນເນາະ. ໝູ່ມາສາມຄົນເພິ່ນວ່າຕິ. ສາມຄົນມັນຊິນອນໄດ້ບໍ່ ເພິ່ນວ່າເນາະ. ໝອນໜ່ວຍດຽວ ໝອນໜ່ວຍດຽວ ກະຕ້ອມນ້ອຍໆຫັ້ນເດ້. ນີ້ແຫຼະພີ່ນ້ອງເອີຍ ໃຫ້ FC ເປັນຄົນຕັດສິນ ແລະເປັນຄົນເບິ່ງ ເພາະວ່າເຮົາຊິເວົ້າໄປໂລດນີ້ມັນກະບໍ່ຈັກ ເຮົາບໍ່ໄດ້ຢູ່ນຳເພິ່ນ 24 ຊົ່ວໂມງ. ແມ່ນ ໃຜຊິເວົ້າຖືກເວົ້າຜິດ ຫຼືວ່າໃຜຊິໂກຫົກ ຫຼືວ່າໃຜຊິເວົ້າຈິງເວົ້າເທັດນີ້ກະ ເຮົາກະບໍ່ແນ່ນອນອີກ ໂຕນີ້ກະ ເພາະວ່າຄືທາງອັນນ້ອງຕຸກເວົ້າເນາະ ເພິ່ນໄປອີກແບບໜຶ່ງ ມາຟັງທາງນີ້ ມີຫາງສຽງກະຫຼາຍ ທາງນີ້ກະມີທາງນ້ອງຕິກນີ້ເວົ້າອີກ ກະແມ່ນຄວາມຈິງວ່າເນາະ ເພາະວ່າລາວຄືຢູ່ນຳກັນເນາະ. ແມ່ນ ເປັນໄປເບິດເນາະ. ຖາມນ້ອງແຕນະຍັງບໍ່ຮູ້ເລື່ອງປານໃດ ມາຖາມນ້ອງຜູ້ນີ້ເນາະ ນ້ອງແຕນະມັນ ບໍ່ ລາວບໍ່ຢາກເວົ້າ ລາວເປັນຜູ້ໃຫຍ່ ລາວບໍ່ຢາກເວົ້າເດ້. ບໍ່ຢາກເວົ້າເລື່ອງນ້ອງຫຼາຍ ຄັນນ້ອງບໍ່ເວົ້າເລື່ອງລາວ ລາວກໍຊິບໍ່ເວົ້າຊ້ຳ. ຄັນຕຸກບໍ່ເວົ້າເລື່ອງເພິ່ນ ແບບເພິ່ນບໍ່ບອກດອກຄູ່ຄົນນະວ່າຕຸກເອົາຜົວນະ. ຊ່າງເປັນເດ້ນ້ອງຕຸກນີ້ເນາະ. ແມ່ນໆ ເປັນຈັ່ງໃດບໍ່ບອດເຈົ້າ? ອຶ້ງຫັ້ນແຫຼ້ວ ອຶ້ງແດ່ເນາະ ເກີນນະເນາະ ມັນເກີນໄປ ເກີນແບບວ່າລາວຕົວະນະ ເວົ້າງ່າຍໆຊະ. ຕົວະກັນເຮັດຫຍັງນະຕຸ? ຈັ່ງວ່າ ບໍ່ຮູ້ເລີຍເນາະ ເປັນແບບນີ້. ເມື່ອຍຊິບອກເພິ່ນແລ້ວ ກໍເມື່ອຍລະ ກໍເລີຍຕອບໄປຈ້າເພິ່ນວ່າ. ແລ້ວທາງພໍ່ເຈົ້ານີ້ບໍ່ໄດ້ເວົ້າວ່າໃຫ້ມາຂໍມາແຕ່ງໃຫ້ມັນຖືກຮີດຄອງບ້ານເມືອງໝູ່ບໍ່? ຫຶ? ບໍ່ໄດ້ເວົ້າຫຍັງເລີຍ ປ່ອຍໃຫ້ເຂົາຢູ່ນຳກັນຈົນເບື່ອກັນເອງ ແລ້ວໄປໃຜໄປມັນນະ. ຊ່າງເປັນອີ່ຫຼີ. ຊິມາຊ້ຳລອຍກັບນ້ອງແຕກັບທ້າວໄລອີກແລ້ວ. ເດ້ ນ້ອງມິກມາ. ນ້ອງນ້ອຍເຈົ້ານະບໍ່? ຢູ່ນຳເຈົ້ານ້ອງນ້ອຍນີ້ເນາະ. ຕິດຂະໜາດເນາະ. ພີ່ ມາພີ່ ເຂົ້າມາໃນພີ້ລະ. ເຂົ້າມາໃນພີ້ໄວ້. ນັ່ງເອື້ອຍພີ້. ນ້ອງມິກນີ້ບໍ່ໄດ້ຢ້ານກ້ອງບໍ່ ນ້ອງມິກນີ້? ບໍ່ ເພິ່ນເຄີຍເຂົ້າກ້ອງຕັ້ງແຕ່ ໄປນັ່ງນຳເອື້ອຍອີກລະ. ມານັ່ງນຳຂ້ອຍພີ້. ຕັ້ງແຕ່ທັນໄດ້ໃສ່ເສື້ອຜ້າຜູ້ນ້ອງພຸ້ນ. ນັ້ນເດ້ ນ້ອຍແຮງແຕ່ກີ້. ສຳບາຍດີນ້ອງມິກ. ມິກ ສະບາຍດີກ່ອນ. ສະບາຍດີ. ສະບາຍດີພີ້ ນົບມືພີ້ ນົບມືມາພີ້. ສະບາຍດີ. ຈັກປີແລ້ວເຈົ້ານະ? 3 ປີ. 3 ປີ 4 ປີແລ້ວ ກໍຊິເຂົ້າຫ້າ. ປີໜ້າມາຈັກປີ? ປິດຢູ່ແລ້ວຄອມເມັນ. ຢ່າພາເປີດເດີ ຢ່າພາເປີດເດີ ໂທລະສັບເດີ. ສະບາຍດີເພິ່ນນະ. ສະບາຍດີນາງນ້ອຍ. ສະບາຍດີ. ໝູ່ເຈົ້າອັນນີ້ເນາະ. ດຽວເກີດກ່ອນລູກເຮົາໄດ້. ຜູ້ ຄົນນີ້ແຫຼະ ລຸກໄປນອນນຳນະ. ນອນນຳໃຜ? ນອນຄົນນີ້ແຫຼະ. ນອນນຳເຈົ້າບໍ່? ນອນຢູ່ໃສ? ໄປນອນເຮືອນເພິ່ນ. ອໍ ເຈົ້າໄປນອນຢູ່ເຮືອນເພິ່ນ. ວ່າແຕ່ແຕກຢູ່ ຜູ້ຊາຍຢາຍໄປນອນໃຜມັນເນາະ. ແມ່ນໆ ແຕກນະ ແຕກ ເວົ້າງ່າຍໆ ຄອບຄົວແຕກ ແຕກແຍະ. ແມ່ນະ ແມ່ເພິ່ນໄປໃສກໍຕາຍບໍ່? ແມ່ນ ແມ່ເສຍຊີວິດແລ້ວ. ເອົາ ຄືບາງຫັ້ນຄືວ່າລາວ ອັນ ພໍ່ເຈົ້າເອົາເມຍໃໝ່ ບໍ່ແມ່ນບໍ່? ບໍ່ ນ້ອງຕິກ? ຕຸກ. ຕອນ ບັດນີ້ເພິ່ນປະແລ້ວ ຍັງຢູ່. ຈັກເພິ່ນໄປໃສ. ເນາະ ພີ່ນ້ອງເນາະ ຈັ່ງໃດກະ ເອົ້າ ເພິ່ນປະຊະເບາະ? ຍັງ. ຍັງຢູ່ນຳກັນ. ເມຍໃໝ່ເພິ່ນຍັງ ຍັງຢູ່ນຳກັນຢູ່ດຽວນີ້ນະ ກັບພໍ່ເຈົ້ານະ. ຜູ້ເກົ່າປະແລ້ວ. ໂອ້ ນ້ອງຕິກຜູ້ນີ້ເນາະ. ແມ່ນ ຕິກ. ໂອ້ ເອົາແລ້ວພວກນັ້ນ. ໂອ້ ບໍ່ໂອຊວນອັນນ້ອງແຕ ລາວທັນໄດ້ເຄຍກັນເລື້ອຍ ຊວນເມືອບ້ານເດ້. ໂອ້ຍ ຊັ້ນເດ້ເນາະ ອ້າຍນ້ອງກໍຢ່າຟ້າວເວົ້າແບບຊັ້ນ. ຂະລຳເນາະ ມັນຂະລຳ. ທີມງານ ໄປເຮັດໂຫດເກີນ. ນັ້ນເດ້ ບໍ່ໄລພາລຸຍ. ໂອ້ ບໍ່ແມ່ນ ສາວບຸນ ສາວບຸນ. ເນາະ ນີ້ກໍຄືຄວາມຈິງຈາກຜູ້ຢູ່ກັບອັນນີ້ເນາະ. ແມ່ນໆ ບໍ່ແມ່ນໄດ້ເຮົາແຕ່ງເລື່ອງນີ້ນະ. ແມ່ນ ຜູ້ຢູ່ຜູ້ອັນນັ້ນເລີຍນະພີ່ນ້ອງ. ແມ່ນ ຜູ້ແບບຢູ່ກັບທີ່ເຫັນກັບຕາຄັກແນ່. ລາວກໍເລົ່າເທົ່າທີ່ລາວຮູ້. ແມ່ນ ເລື່ອງຂອງນ້ອງແຕລາວບໍ່ຮູ້ ລາວກໍບໍ່ເລົ່າເນາະ. ໂດຍ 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 ໂດຍ. ເປັນພີ່ນ້ອງ ເປັນໄປໄດ້ລົງຄໍອີ່ຫຼີອັນນີ້. ມັນແມ່ນເລື່ອງໂກຫົກທຸກຢ່າງອີ່ຫຍັງກະ ນ້ອງຕຸກນະເນາະ. ຈັກຊິວ່ານ້ອງ ເຮົາວ່າທຸກຢ່າງນະ ເວົ້າງ່າຍໆນະ ມັນຍັງບໍ່ຟັນທົງເດ້ ເຮົາເປັນກາງເດ້ເຮົາ. ອ້າວ ບໍ່ໂກຫົກແນວໃດ ຕົວະວ່າບໍ່ໄດ້ເອົາຜົວ. ອໍ ໂຕນັ້ນ FC ເຂົາເວົ້າຕັ້ງແຕ່ມື້ວານນີ້ໂຕນັ້ນ. ແລ້ວກໍ ເຮົາກໍມີຄວາມມັນຄິດເຊື່ອ FC ຕັ້ງແຕ່ມື້ວານນີ້ພຸ້ນໄດ໋ເພິ່ນ. ເພາະວ່າມັນເປັນໄປບໍ່ໄດ້ດອກ ຖ້າລາວຊິໄປຢູ່ຫັ້ນນະ ກະຕ໊ອບນ້ອຍໆນັ້ນ ຢູ່ຜູ້ດຽວນະເນາະ. ແມ່ນ. ຈຳພໍຖາມຫຍັງອຶໆອະໆເນາະ. ນ້ອງກະຕຸກຫັ້ນນະ. ຫາກແຕ່ວ່າອັນນ້ອງແດງນີ້ ຕາມ FC ເພິ່ນເວົ້ານີ້ວ່າ 100% ອັນວ່າ ຄ່າດອງເທົ່າໃດກໍນ້ອງແດງນີ້? ຄືໄດ້ຍິນວ່າຄ່າດອງແສນບາດ. ປ້າ FC ເພິ່ນຂຽນມາບອກຂ້ອຍໄດ໋ 100 ລ້ານ. ຄ່າດອງແສນບາດແຫຼະ. ມື້ນີ້ເປັນມື້ທີ່ຈົດທະບຽນສົມລົດ ມານີ້ເລີຍ ມື້ນີ້ເລີຍ. ຢ່າງອັນທີ່ນ້ອງຕຸກບໍ່ ນ້ອງຕຸກບໍ່ຢູ່ພຸ້ນນະ? ນ້ອງຕຸກ ແມ່ນ ທີ່ນ້ອງຕຸກເວົ້ານະ ເປັນຄວາມຈິງໂຕນັ້ນເນາະ. ເປັນຄວາມຈິງ ວ່າເອົາ ວ່ານ້ອງແດງ ແຕ່ວ່າບໍ່ແມ່ນ ບໍ່ຮູ້ວ່າລາວບໍ່ຮູ້ຈັກເງິນ. ເປັນຄວາມຈິງວ່າເອົາຜົວນະ. ລາວເວົ້າເງິນບາດທຳອິດຫັ້ນເດ້ ມື້ວານນີ້ເດ້ 5 ລ້ານບາດ. ລາວເວົ້າວ່າບາດ ບາດ ບາດ ບາດຫັ້ນແຫຼະ ໄດ້ຍິນຢູ່ໂຕນະ. ມັນຍັງເປັນ 5 ລ້ານບາດເດ້. ລາວບໍ່ຈັກອັນເປັນແບບໃດຫັ້ນນະ. ເນາະ. ເອົ້າ ກໍຄືຊິຍືດຍາວແລ້ວເດ້ນີ້ເນາະ. ຍືດຍາວແລ້ວ ປະມານນີ້ແຫຼະເນາະ. ທາງເຮົາກໍໄດ້ ຊິໄດ້ຈົບຄລິບລົງແລ້ວ ເດ້ ຈົບຄລິບໄປກ່ອນ ໃຫ້ນ້ອງເບິ່ງໂທລະສັບກ່ອນນະ. ນ້ອງນັ້ນຈັກໜ່ອຍເພິ່ນຊິເປີດໂທລະສັບແລ້ວ ນ້ອງບິກເນາະ ນ້ອງບິກ. ຂອບໃຈເດີນ້ອງກະຕິກເດີ. ສະບາຍດີນ້ອງນະ. ສະບາຍດີ ນ້ອງຕິກມາເລົ່າຄວາມລັບນ້ອງຕຸກເນາະ. ພີ່ນ້ອງເອີຍ. ລື່ອງນ້ອງແດງກໍພໍສົມຄວນພີ່ນ້ອງເອີຍ. ໄປພີ່ນ້ອງ ຊິໄດ້ຈົບຄລິບລົງ. ເປັນໃດທີມງານເຮົາ? ເປັນຕູ້ຫຍັງອີກ? ສະບາຍດີ. ໄດ້ກິນເຂົ້າກິນນ້ຳແລ້ວບໍ່ນີ້? ຕູ້ໄລ່ໃສອີກ? ຮະ? ທີມງານໄດ້ກິນເຂົ້າກິນນ້ຳແລ້ວບໍ່ນີ້? ບໍ່ກິນບໍ່ກິນນະ. ຮະ? ເພິ່ນກິນລາບງົວເດ້. ຮະ? ວ່າຈ້ອຍກິນລາບງົວລະ? ຍັງບໍ່ໄດ້ກິນພຸ້ນ ຄົນກິນລາບງົວ. ພໍ່ນ້ອງແພດບໍ່ໄດ້ຢາກຄຸຍກັນບໍ່ດຽວນີ້? ໂດຍ ສະບາຍດີ ພໍ່ນ້ອງແພດ ອ່ານອັນນີ້ນະ ອ່ານຄອມເມັນບໍ່? ໂດຍ ຕ້ອງຂໍໂທດຂໍອະໄພນຳ. ເອົາຮູບໃຜມາເຮັດໜ້າປົກນະ? ອັນນີ້ຮູບເມຍລາວຢູ່ບ້ານພຸ້ນ. ເມຍລາວຢູ່ໃນນີ້. ໂດຍ. ເອົາ ໂອເຄ ພີ່ນ້ອງ ຄລິບນີ້ຊິໄດ້ຈົບຄລິບລົງແລ້ວ ສ່ຳນີ້ລະພີ່ນ້ອງເອີຍ. ຄລິບໜ້າຈັ່ງພົບພໍ້ກັນເດີພີ່ນ້ອງ. ສຳບາຍດີພໍ່ນ້ອງແພດ. ມອບເງິນ 60 ລ້ານ 70 ລ້ານ ຄືບໍ່